ບາຍດີຕອນເຊົ້າເດີທຸກຄົນ ສະບາຍດີຕອນເຊົ້າ Good morning ຈາກປະເທດອິນເດຍ ເມືອງວາຣານາສີນະທຸກຄົນ. ມື້ນີ້ພວກເຮົາຈະໄປຂີ່ເຮືອແຕ່ເຊົ້າ ຈະໄປເບິ່ງແວກແມ່ນ້ຳຄົງຄານະທຸກຄົນ ແລະ ກົບກະຊິອາບນ້ຳແມ່ນ້ຳຄົງຄາເປັນຄັ້ງແລກໃນຊີວິດ. ກຳລັງແຈ້ງທຸກຄົນ ຕື່ນແຕ່ 4 ໂມງ ນອນຊົ່ວໂມງດຽວເນາະ. ຕອນນີ້ເລີ່ມບໍ່ໄຫວແລ້ວ ມີສີ່ຄົນ ມີຝຣັ່ງສອງຄົນ ຈະນອນຈັ່ງຊີ້. ຍຸງບໍ່ກັດຫວາ? ໄປລ່ອງເຮືອເນາະທຸກຄົນ. ໂອ້ ອາກາດດີຕອນເຊົ້າ. ລ່ອງເຮືອແລ້ວກົບກໍຊິມາອາບຢູ່ນີ້ເນາະທຸກຄົນ ມາອາບຢູ່ນີ້. ກຽມຊຸດມາພ້ອມແລ້ວ ເພື່ອລົງ swimming. ອໍ ເຂົາເຈົ້ານອນຢູ່ແຄມທາງນີ້ເລີຍທຸກຄົນ. ໂອ້ ຕອນນີ້ບັນຍາກາດງາມແຮງທຸກຄົນ. ໂອ້ ພາກັນນອນແບບຟິວແຄມປິງ ດຽວວ່າ ເຊຍ ຕອນນີ້ຈະເໝັນຍ່ຽວໜ້ອຍໜຶ່ງເນາະ. ຄົນໂຮມເລສຫຼາຍ. ໂອ້ ໂອ້ ເຂົາເຈົ້າກໍຕື່ນເຊົ້າເນາະ ມີປາອີກ. ມີສຽງນົກເນາະທຸກຄົນ. ເບິ່ງ ເຂົາເຈົ້ານອນຕາມເຮືອເນາະ ຕາມແຄມທາງ. ຝັ່ງພຸ້ນຈະເປັນຊາຍຫາດເນາະທຸກຄົນເນາະ ເປັນຊາຍຫາດ ແຕ່ຈະມີເຮືອຢູ່ ແຕ່ຮູ້ສຶກວ່າຝັ່ງນີ້ຈະຄົນນອນເຕັມເລີຍເນາະ. ສັງເກດເບິ່ງສອງຝັ່ງທາງນີ້ໄປ ຄົນນອນຈະຫຼາຍໆທຸກຄົນ. ຂີ່ມາໜ້ອຍໜຶ່ງທຸກຄົນ ເຫັນໝ່ອງເຜົາສົບອີກລະ. ຕອນແລກຄືວ່າຊິແບບເຜົາສົບໄກໆ ມານີ້ລະຊິລົງລອຍນ້ຳຢູ່ແຖວນີ້. ອັນນັ້ນກໍໝ່ອງເຜົາ. ໂອ້ຍ ແມ່ນບໍ່ນໍ? ນ້ຳກໍມີຟອດໜ້ອຍໜຶ່ງເນາະທຸກຄົນ. ເບິ່ງແລ້ວກະ ພຸ້ນ ຝັ່ງນີ້ເຂົາເຈົ້າພາກັນຕື່ນເຊົ້າເດ້ນີ້ ພາກັນອາບນ້ຳເດ້ ແກມ ເຂົາກິນຢູ່ກັບນ້ຳອັນນີ້ອີ່ຫຼີເນາະທຸກຄົນເນາະ ຕາມຄວາມເຊື່ອເຂົາເຈົ້າເດ້. ເບິ່ງ ນອນເຕັມເລີຍ ຊັກເຄື່ອງຊັກຂອງ. ເບິ່ງໂຮມເລສເຕັມເລີຍທຸກຄົນ. ປ້າ ຈັ່ງແມ່ນຫຼາຍ. ຂີ່ມາອີກໜ້ອຍໜຶ່ງທຸກຄົນ ເຈີ ເຂົາເຈົ້າເຜົາສົບອີກລະ ຢູ່ທາງໜ້າ. ສະຫຼຸບກໍຄືນ້ຳລະແວກນີ້ບໍ່ສະອາດເລີຍເນາະທຸກຄົນເນາະ. ກົບຄິດວ່າມັນມີແຕ່ໂຊນດຽວ ໂຊນນີ້ເຂົາເຈົ້າກໍເຜົາ ເຫັນບໍ່ ເຫັນຄວັນໄກໆທຸກຄົນ. ໂອ້ຍ ເຜົາແລ້ວເປັນຜົງ ເອົາກະດູກມາລົງນ້ຳ ແລ້ວກະປະຊາຊົນຢູ່ອ້ອມນີ້ກະລົງໄປໃສ່ນ້ຳ ໄປຖູແຂ້ວ ບາງທີໃຊ້ດື່ມກິນ ໃຊ້ອາບນ້ຳ ເຊັດໂຕ ເຊັດ ເບິ່ງລາວຖູແຂ້ວ. ເຊຍ ເດ້ ໂອ້ ພິທີເຂົາເຈົ້າໄຫວ້ແມ່ນ້ຳຄົງຄາອີກແຫຼະ ແຕ່ເຊົ້າເລີຍ ໄກໆທຸກຄົນເດ້. ໂອ້ ໄຫວ້ແຕ່ເຊົ້າອີກເນາະ ສະແດງວ່າໄຫວ້ທຸກມື້ເດ້ນີ້ ຕອນເຊົ້າກໍໄຫວ້. ເດ້ ເປື້ອນຈິງ. ເບິ່ງຄາບ ທຸກຄົນເບິ່ງ. ເປື້ອນກໍເປື້ອນເນາະ. ແ ຕ່ເຂົາອາບຢູ່ຫັ້ນເລີຍເດ້. ເດ້ ເຫັນບໍ່ທຸກຄົນ? ໄປບ່ອນພຸ້ນຫັ້ນ ນ້ຳບໍ່ຂັງ ອັນນີ້ນ້ຳຂັງ. ເອົ້າ ລົງໄປອາບຢູ່ນີ້ເລີຍເດ້. ອາບແລ້ວກໍຂໍພອນເນາະທຸກຄົນ ເບິ່ງ ແລ້ວກໍແບບນົບຂໍພອນອະທິຖານ ເປັນຟິວເບິ່ງ ແມ່ປ້າລົງໄປ. ເດ້ ເບິ່ງພິທີເຂົາເຈົ້າເຮັດທຸກຄົນ. ຕ້ອງມຸດໝົດແລ້ວນີ້ ທຸກຄົນຕ້ອງມຸດເລີຍ. ມຸດລົງໄປຫັ້ນນະ. ເດ້ ສັງເກດເບິ່ງ ເດ້. Starting by morning ceremony. Is it the same like Same like night time. Just start full. ແລ້ວກໍຕັກເອົານ້ຳໄປເນາະ ເບິ່ງ. ທຳໃຈມາວ່າຊິລົງເນາະທຸກຄົນ ແມ່ນຢູ່ບໍ່? ແຕ່ວ່າກົບມີບາດຢູ່ນີ້ເນາະທຸກຄົນ ຢູ່ເຈາະດະ ຄັນມຸດນີ້ພໍດີເຊື້ອໂລກເຕັມເລີຍ ແຕ່ຊິລົງເນາະ ຊິເອົາແຕ່ໄຂ່ນີ້ລົງ. ເຂົາເຈົ້າເຮັດທຸກມື້ເລີຍນີ້ທຸກຄົນ ເບິ່ງ morning ຕອນເຊົ້າກະເຮັດ ຕອນຄ່ຳກະເຮັດເນາະ ພິທີເຂົາເຈົ້ານີ້ ໄຫວ້ແມ່ນ້ຳຄົງຄາ. ມາເຂົ້າສາລະໜ້ອຍໜຶ່ງເນາະທຸກຄົນ. ມື້ນີ້ເຂົ້າ DeepSeek ແປເປັນພາສາລາວໃຫ້ທຸກຄົນຟັງ. ທຸກຄົນອາດຈະສົງໄສເນາະວ່າເປັນຫຍັງຄົນອິນເດຍ ຊາວຮິນດູຄືລົງນ້ຳໄປອາບ. ຕາມຄວາມເຊື່ອນະທຸກຄົນ ບໍ່ວ່າປະເທດອິນເດຍມີປະຊາກອນ 1.2 ຕື້ຄົນນີ້ ປະຊາກອນທີ່ເປັນຊາວຮິນດູກວມເອົາ 80% ຂອງປະເທດທຸກຄົນ 1.2 ຕື້ຄົນເນາະທຸກຄົນ ຂອງປະຊາກອນ. ແມ່ນ້ຳຄົງຄາເປັນແມ່ນ້ຳທີ່ສັກສິດຂອງຊາວຮິນດູເນາະທຸກຄົນ ຖືວ່າເປັນນ້ຳຂອງພະເຈົ້າທີ່ສາມາດຊຳລະບາບໃຫ້ພອນ ແລະ ນຳໄປສູ່ການປົດປ່ອຍວິນຍານ. ກະເວົ້າງ່າຍໆ ກໍຄືຄວາມເຊື່ອເນາະ ຜູ້ໃດໄດ້ມາອາບນ້ຳ ໄດ້ມາລົງແຊ່ ແລ້ວກະຂໍພອນ ແລ້ວຜູ້ນັ້ນຈະໄດ້ໄປເກີດໃນພະພູມທີ່ດີ ໄດ້ຂຶ້ນສະຫວັນ. ອັນນີ້ເປັນຄວາມເຊື່ອນະທຸກຄົນ. ແລ້ວກະຄົນທີ່ມາອາບນີ້ເພື່ອຊຳລະບາບ ຕົວເອງເຮັດບາບແລ້ວມາຊຳລະທີ່ແມ່ນ້ຳນີ້ເນາະ. ຕາມຄຳພີປຸຣານະ ການລົງອາບນ້ຳສາມາດລົບລ້າງບາບໝົດທີ່ເຮັດ ແລະ ເຮັດໃຫ້ ມີຄຳກ່າວວ່າ ຄົງຄາ ສາກິລະ ມົກສະດາຍະ ຄົງຄາຊ່ວຍໃຫ້ຫຼຸດພົ້ນຈາກການເກີດການຕາຍ. ພິທີສຳຄັນທາງສາສະໜາ ກຸມພະເມລາ ພິທີອາບນ້ຳໃນວັນສັກສິດ ເຊັ່ນ ວັນມາຄະສັງກາດ ຄົງຄາສັກດານີ. ຂໍໂທດເນາະທຸກຄົນ ອາດຈະອ່ານແບບບໍ່ຄ່ອງແຄ້ວປານໃດ ກະພະຍາຍາມອ່ານໃຫ້ທຸກຄົນຟັງແຫຼະເນາະ ເພື່ອ ອັນນີ້ກໍເປັນຄວາມຮູ້ຄືກັນ ກະເຂົ້າໃຈ ແລ້ວກະ ອໍ ພ້ອມທຸກຄົນ. ລຽວໆເນາະ ຄລິບເຮົາເນາະ. ຄວາມເຊື່ອທາງວັດທະນະທຳ ຊາວອິນເດຍເຊື່ອວ່າແມ່ນ້ຳຄົງຄາເປັນພະແມ່ທີ່ມີພະລັງອັນບໍລິສຸດ. ການອາບນ້ຳເປັນການສະແດງ ແລະ ເປັນການຂອບໃຈ ແລະ ມີຄວາມເຄົາລົບຕໍ່ສິ່ງສັກສິດທີ່ເຂົາເຈົ້າເຊື່ອ ເພາະວ່າສິ່ງສັກສິດ ຕຳນານພະຄຳພີຮິນດູ ເລື່ອງພະເຈົ້າພະວິສະນຸຊົງ ຂີ່ມາໜ້ອຍໜຶ່ງທຸກຄົນ ເຫັນໝ່ອງເຜົາສົບອີກແລ້ວ. ລົງມາໂລກເນາະທຸກຄົນ ໂດຍໃຊ້ພະຈັກລະກະດູກຫຼ້າເປັນທາງເດີນນ້ຳເນາະທຸກຄົນ. ພະສີວະ ອັນນັ້ນກໍໝ່ອງເຜົາ ແມ່ນ້ຳຕາມຄວາມເຊື່ອ ພະສີວະໄດ້ຮັບຄົງຄາໄວ້ໃນຜົມເພື່ອປົກປ້ອງກັນນ້ຳຖ້ວມໂລກ. ນ້ຳກໍມີຟອນໜ້ອຍໜຶ່ງເນາະທຸກຄົນ. ເຂົາເຈົ້າເຊື່ອວ່າພະສີວະນີ້ເອົານ້ຳມາຈາກສະຫວັນ ແລ້ວກໍໄວ້ໃນຜົມຕົວເອງ ເພື່ອຮັກສາບໍ່ໃຫ້ນ້ຳຖ້ວມໂລກ. ພາກັນຕື່ນເຊົ້າເລີຍ ພາກັນອາບນ້ຳ. ອັນນີ້ແລ້ວແຕ່ບຸກຄົນເດີທຸກຄົນ ຜູ້ໃດເຊື່ອບໍ່ເຊື່ອ. ອັນນີ້ກົບກະອ່ານຕາມປະຫວັດໃຫ້ທຸກຄົນຟັງເນາະ ພິຈາລະນາ ໂອ້ ຫຼາຍເລີຍເວີຍ ເອງເນາະທຸກຄົນ ຫຼາຍຄົນເລີຍ. ສິ່ງສຸດທ້າຍ ປັດຈຸບັນມົນລະພິດຮ້າຍແຮງ ເນື່ອງຈາກຂີ້ເຫຍື້ອນ້ຳເສຍ ແລະ ການຈັດການສົບເນາະ ເພາະວ່າຕາມທີ່ເຮົາຂີ່ມາ ມັນຈະເຫັນໝ່ອງເຜົາ ໝ່ອງເຜົານີ້ຕາມກົບເຫັນນີ້ມີສາມບ່ອນນະທຸກຄົນ. ອັນນີ້ບ່ອນທີສີ່ເນາະ ຝັ່ງພຸ້ນ ນອນເຕັມເລີຍ ເຜົາສົບທຸກຄົນ ແລະ ຄົນກະເຜົາໃກ້ ນ້ຳມັນຈະອັ່ງເນາະ ມັນຈະບໍ່ໄຫຼໄປໃສທຸກຄົນ. ແລ້ວມັນກະເຮັດໃຫ້ສິ່ງແວດລ້ອມນີ້ເປື້ອນ ກະຕາມທີ່ທຸກຄົນເຫັນເນາະ ເບິ່ງສະພາບ ເບິ່ງໂຮມເລສເຕັມເລີຍທຸກຄົນ. ແຕ່ກະມີໂຄງການຂອງລັດຖະບານທີ່ຈະຟື້ນຟູຢູ່ ຮັກສານ້ຳໃຫ້ສະອາດ ແຕ່ກະເຫັນມີຂີ້ເຫຍື້ອເນາະທຸກຄົນ ເຕັມເລີຍ. ນີ້ແຫຼະ ສະຫຼຸບງ່າຍໆກະຄື ຊາວອິນເດຍອາບແມ່ນ້ຳຄົງຄາເພື່ອບູຊາ ແລະ ການຊຳລະບາບ ແລະ ຕິດຕໍ່ກັບພະເຈົ້າ. ເຖິງຈະມີມົນລະພິດ ແຕ່ຄວາມເຊື່ອກໍຍັງເຂັ້ມແຂງ ເພາະເຊື່ອວ່າຄົງຄາບໍ່ມີວັນສິ້ນສຸດທຸກຄົນ. ອັນນີ້ເປັນບົດຄວາມຈາກ DeepSeek ທີ່ວ່າຢາກຮູ້ອີ່ຫຍັງ ກົບກໍສົງໄສ ກົບກໍຖາມ ແລ້ວກໍຮູ້ພ້ອມກັນທຸກຄົນເນາະ. ໂອ້ ວ່າຊິອາບຢູ່ນີ້ເນາະ. ແລ້ວມື້ກີ້ນີ້ຖາມໄກວ່າຂີ່ໄປກາງແລ້ວຄ່ອຍລົງອາບໄດ້ບໍ່? ລາວວ່າບໍ່ ເພາະວ່າຕຳຫຼວດບໍ່ໃຫ້ເນາະ. ລາວວ່າຊິ put ລາວ in jail ຈະເອົາລາວໄປເຂົ້າໄປໃນຄຸກ. ກໍເລີຍກົບໜ້າຈະໄດ້ອາບແຖວນັ້ນເນາະ ອາບໃກ້ໆຫັ້ນ ແລ້ວກໍຈຶ່ງຂຶ້ນໄປເນາະທຸກຄົນ. ບໍ່ຮູ້ວ່າເປັນຄົນລາວ ຢູທູບເບີລາວຄົນແລກຫຼືບໍ່ທີ່ມາອາບເນາະທຸກຄົນ ກໍບໍ່ຮູ້ຄືກັນ. ແຕ່ຕາມທີ່ເບິ່ງມາ ບໍ່ມີຜູ້ໃດເນາະ ຍັງບໍ່ເຫັນຜູ້ໃດ ຢູທູບເບີຄົນໃດໃນປະເທດລາວເນາະທຸກຄົນ ທີ່ວ່າມາອິນເດຍ ແລ້ວກໍມາລົງອາບ. ກົບກ້າວ່າຕອນນີ້ນະ ນະຕອນນີ້ບໍ່ມີຂໍ້ມູນເດ້ ເຮົາວ່າເຮົາຊິເປັນຄົນແລກ ຄົນລາວຄົນແລກ ຢູທູບເບີຄົນລາວຄົນແລກທີ່ລົງອາບ. ເອົ້າ ເດ້ ບັນຍາກາດຄັກດີເດ້ທຸກຄົນເນາະ. ຄວາມເຊື່ອ ຜູ້ໃດກໍຢາກ ເວົ້າງ່າຍໆ ຖ້າເປັນສາສະໜາພຸດ ຜູ້ໃດກໍຢາກພົ້ນຈາກທຸກເນາະ ໄປພົບພະນິບພານ ຕາມສາສະໜາພຸດເນາະ. ຕອນແລກມາຢາກນອນຢູ່ເດ້ທຸກຄົນ ມາເຫັນຈັ່ງຊີ້ແບບ ເຮົາກະຕົກໃຈທີ່ວ່າ ໂອ້ ມັນມີຄວາມເຊື່ອຈັ່ງຊີ້ເນາະ ຢູ່ປະເທດອື່ນຫັ້ນນະ. ແລ້ວກະພິຈາລະນາເອົາເອງເນາະທຸກຄົນ. ເຂົາເຈົ້າບໍ່ໄດ້ສົນໃຈເລີຍເດ້ ຕໍ່ໃຫ້ມັນເປື້ອນສ່ຳໃດ ລົງເລີຍ. ແລ້ວຄົນທີ່ມານີ້ ອາດຈະເປັນຄົນທ້ອງຖິ່ນ ອາດຈະມາແຕ່ຕ່າງເມືອງຕ່າງແຂວງ ມາແຕ່ໄກໆ ເພື່ອມາສັກຄັ້ງໃນຊີວິດຕ້ອງມາລົງແມ່ນ້ຳຄົງຄາ ເພື່ອເປັນການຊຳລະບາບນະທຸກຄົນ. ຄັນເປັນຈັ່ງຊີ້ ມັນກໍຕ້ອງມີຄົນທີ່ວ່າ ເອີຍ ຂ້ອຍໄປເຮັດບາບມາແລ້ວ ຂ້ອຍມາຊຳລະ ແລ້ວຂ້ອຍກັບໄປເຮັດບາບ ແລ້ວຂ້ອຍກໍມາຊຳລະອີກ ມັນຕ້ອງມີເນາະທຸກຄົນ. ເອົາ ເຂົ້າສາລະອີກເນາະທຸກຄົນ. DeepSeek ຄືເກົ່າ ຄືສ່ວນຫຼາຍຄົນຈະຖືສາສະໜາຮິນດູເນາະ ຢູ່ປະເທດອິນເດຍ 80 ເປີເຊັນເນາະ ຢ່າງທີ່ກົບເຄີຍເວົ້າໄປ. ແລະ ຮູ້ບໍ່ທຸກຄົນ ຄົນຖືສາສະໜາພຸດຢູ່ປະເທດອິນເດຍ ມີແຕ່ 0.7 ເປີເຊັນ ຫຼືວ່າ 10 ລ້ານຄົນ ແຕ່ກໍຫຼາຍກວ່າປະເທດເຮົາເນາະ 10 ລ້ານຄົນທີ່ຖືສາສະໜາພຸດທຸກຄົນ. ສ່ວນໃຫຍ່ຕັ້ງຖິ່ນຖານລັດພູຮາລີ ມະຫາລາດສາດຣາ ແລະ ອຸດຕະຣະກັງດາ ເປັນສາສະໜາທີ່ເກີດຂຶ້ນໃນອິນເດຍ ແຕ່ມີຜູ້ຖືສາສະໜາຮິນດູຫຼາຍກວ່າ. ສາສະໜາອື່ນໆເນາະ ກົບຊິເວົ້າໃຫ້ຟັງທຸກຄົນ. ອິດສະລາມມີ 14.2 ເປີເຊັນ ປະມານ 200 ລ້ານຄົນ. ຄຣິດມີ 2.3 ເປີເຊັນ. ຊິກນີ້ແມ່ນຫຍັງວະ? ສາສະໜາຫຍັງ? ໄອ້ຕຸ້ຍ ຊິກ 1.7 ເປີເຊັນ, ເຈນ 0.4 ເປີເຊັນ. ຫັ້ນແຫຼະ ບໍ່ ອັນນັ້ນຄືກັນ. ອັນນີ້ເປັນຄວາມຮູ້ເນາະທຸກຄົນ. ດີແຕ່ມີ AI ທີ່ມັນຊ່ວຍເດ້ ຫຼາຍແອັບ ກໍເລີຍໃຫ້ຄວາມຮູ້ທຸກຄົນເນາະ. ກົບກໍຮູ້ພ້ອມກັນທຸກຄົນນີ້ແຫຼະ. ກໍ ວ້າວ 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 ຕາເວັນຕົກແລ້ວທຸກຄົນ ເອີຍ ຕາເວັນຂຶ້ນເນາະ. ຕອນເຊົ້າກໍຈະເບີໆແດ່ເນາະ ນອນ 1 ຊົ່ວໂມງທຸກຄົນ. ໂອ້ ອາກາດດີເດ້ ບໍ່ໄດ້ຮ້ອນເນາະ. ຈັກອົງສາວະຕອນນີ້? 30 ອົງສາເຊລຊຽສທຸກຄົນ. ວາຣານາສີ ມັນເປັນຟາເຣນໄຮເນາະ ດຽວ 87 ຟາເຣນໄຮ. ອັນນີ້ແມ່ນຕອນເຊົ້າເດ້ທຸກຄົນ ແຕ່ວ່າມັນຈະຮ້ອນສຸດ 107 ຟາເຣນໄຮ. 107 ຟາເຣນໄຮກະ ເອີຍ 41 42 42 ເຊລຊຽສ ຄວາມວ່າຮ້ອນເນາະ. ເຮົາຖ້າລົງລອຍນ້ຳເນາະທຸກຄົນ ແຕ່ກົບຈະບໍ່ແຊ່ເນາະ ເພາະວ່າອັນນີ້ແກະອອກແລ້ວຍັດໃສ່ແລ້ວມັນເປັນແຜເປັນ ດຽວມັນຖືກນ້ຳເປື້ອນແລ້ວມັນຊິເປັນເຊື້ອໂລກເນາະ ແລ້ວມັນຊິເປັນໜອງ ກໍເລີຍຊິອາບແຄ່ນີ້ເດີທຸກຄົນ ໃຫ້ທຸກຄົນເບິ່ງ. 24 ຊົ່ວໂມງເນາະ ຕາມແມ່ນ້ຳນີ້ເລີຍ. ແຕ່ແຖວນີ້ກະເຜົາແລ້ວກະລົງນ້ຳເລີຍເດ້ ມັນກະຈະເປື້ອນເນາະແຖວນີ້. ກະຫຼຽວໄປໃກ້ໆນີ້ ຄົນກະອາບ ຄົນອາບເນາະ. So normally family they come many to see. Sorry? Many of their family. One body, like, normal time now they come like 20, 30, even house big family and circle of friend of life. So there are many are come. Oh, I see, I see. Otherwise, normal ສີກຳເນາະ ເບິ່ງເນາະ ຕາມທີ່ອ້າຍອັນນີ້ວ່າເນາະ ອ້າຍຂັບເຮືອວ່າ ສ່ວນຫຼາຍຄົນທີ່ຖືສາສະໜາຮິນດູນະທຸກຄົນ ຈະຕາຍຢູ່ໃສ ຢູ່ເມືອງໃດກະຢ່າ ຂອງຢູ່ໃນປະເທດອິນເດຍ ເຂົາຈະເອົາມາເຜົາຢູ່ນີ້ເນາະ ຢູ່ແມ່ນ້ຳຄົງຄາ ເພື່ອ ກະຄືຄວາມເຊື່ອທີ່ກົບເຄີຍເວົ້າໄປແຫຼະ ເຊື່ອວ່າຈະໄປເກີດໃນພະພູມທີ່ດີ ຈະຂຶ້ນສະຫວັນ ນູ້ນນີ້ນັ້ນ ຄົນກະເລີຍຕາຍແລ້ວ ກູຕ້ອງມາເຜົາຢູ່ນີ້ ແລະເອົາຜົງກະດູກທີ່ວ່າເຜົາແລ້ວມາລອຍນ້ຳ ເພື່ອຈະໃຫ້ໄດ້ໄປຂຶ້ນສະຫວັນ. ເຫັນລາວເວົ້າວ່າລາວ ຕໍ່ໃຫ້ຂ້ອຍຕາຍຢູ່ໃສກະຢ່າ ຂ້ອຍກະຊິມາເຜົາຢູ່ນີ້. ກະບໍ່ແປກທີ່ວ່າເຂົາເຈົ້າເຜົາ 24 ຊົ່ວໂມງເນາະທຸກຄົນ ເບິ່ງ. Then covered from the chest, full of body covered by wood. Then who is the member of family, they go to take a eternal fire and give to the fire for the body. Then just wait and watch. And who is the worker from there, they work for the burn a body. So no religious people to do, only worker? Family, they give fire and wait to watch to burn body. ອໍ ປະມານວ່າຈະມີຄົນມາເຮັດວຽກເນາະທຸກຄົນ ແລ້ວກະເອົາຄອບຄົວທີ່ເສຍຊີວິດກະເອົາເງິນໃຫ້ ແລ້ວກະຊື້ຟືນໃຫ້ ແລ້ວກະຈ່າຍເງິນ ແລ້ວກະເຂົາເຈົ້າກະຈະເຜົາ ແລ້ວເຂົາເຈົ້າກະຈະໃສ່ຊຸດຂາວມາເບິ່ງເນາະ ໄວ້ອາໄລໃຫ້ຜູ້ທີ່ຈາກໄປ ປະມານນີ້ທຸກຄົນ. ຕາມທີ່ກົບເຂົ້າໃຈເນາະ. No, no, just on the place, on the belly. Or they just throw it there? They follow to the soul with him. So the last time ອໍ ຄວາມໝາຍວ່າຄົນທີ່ລາວເວົ້າເນາະທຸກຄົນ ຄົນທີ່ຕາຍແລ້ວ ແລ້ວເຂົາກະເອົາກະດູກມາລົງນ້ຳບໍ ແລ້ວກະເອົານີ້ປຶບຈັ່ງຊີ້ ແລ້ວກະແບບ ໄປເກີດເດີ ແລ້ວກະແບບຄອບວ່າບໍ່ໄດ້ເປັນຫຍັງກັນນຳຫັ້ນນະ ບໍ່ໄດ້ເປັນພີ່ນ້ອງກັນ ບໍ່ໄດ້ເປັນພໍ່ແມ່ ເຈົ້າໄປຕາຍໄປເກີດໃໝ່ແລ້ວ ແບບຕັດອີ່ຫຍັງປະມານນີ້ນະທຸກຄົນ. ຄ້າຍໆແບບຮີດພຸດເຮົາກະເປັນຄອບໝູ່ ແລ້ວກະຄອບວ່າ ໂອເຄ ເປັນໝູ່ເປັນຄູ່ ເປັນພໍ່ພີ່ນ້ອງ ໂອເຄ ບໍ່ແມ່ນແລ້ວເດີ ເຈົ້າເສຍຊີວິດໄປແລ້ວ ປະມານນີ້. ກົບກະເຂົ້າໃຈໜ້ອຍດຽວເນາະທຸກຄົນ ກະຂໍອະໄພອີ່ຫຼີ sorry ອີ່ຫຼີເນາະ ເພາະວ່າອັງກິດເຮົາບໍ່ເກັ່ງ ເຮົາກະພະຍາຍາມຟັງເຂົ້າໃຈໜ້ອຍໜຶ່ງ ແລ້ວກະອະທິບາຍໃຫ້ທຸກຄົນຟັງ ຈັກມັນຖືກມັນຜິດກະຄອມເມັນມາແດ່ເນາະທຸກຄົນ ຜູ້ໃດທີ່ຮູ້ຂໍ້ມູນຫຼາຍກວ່າກົບຫັ້ນນະ ຄອມເມັນມາເດີ. And that one is the yellow house, is the Brahmin school. That yellow house. ໂອ້ yellow house. Brahmin children. Yeah. School ໂຮງຮຽນເນາະ. The kids are Brahmin, they're learning in there. ອັນນີ້ບ່ອນຈັດພິທີມື້ວານທຸກຄົນ ສັງເກດເບິ່ງຄົນມາອາບນ້ຳນີ້ເຕັມເລີຍ ເບິ່ງນະ ພາລູກພາຄອບຄົວເນາະມາອາບ ພໍ່ແມ່ລູກ ຫຼາຍອີ່ຫຼີເດ້ທຸກຄົນ ເບິ່ງ. ຄົນກະລອຍມາເລິກເດ້ທຸກຄົນ ເບິ່ງນະ ເບິ່ງ. Hello. າບຢູ່ນີ້ເນາະ. ແມ່ນລະນີ້ ແຖວເຮືອນີ້ແຫຼະ. ເຂົາເຈົ້າກໍໃຊ້ເນາະທຸກຄົນ ໃຊ້ຊັກເຄື່ອງ ອາບນ້ຳ ໃຊ້ອີ່ຫຍັງທຸກຢ່າງເບິດ. ມາທຸກຄົນ ວັນນີ້ເຮົາຊິອາບນ້ຳ ວັນນີ້ ເດ້ ເຫັນບໍ່ ຄົນອາບບັກຫຼາຍ. ຮູ້ສຶກວ່າຕອນນີ້ນະ ຕາມຄວາມຮູ້ສຶກ ຮູ້ສຶກຕື່ນເຕັ້ນທຸກຄົນ ຮູ້ສຶກແບບຕຸບຕັບ ຕຸບຕັບ. ເອົາ ໄດ້ມາແລ້ວເນາະ ຈັດໄປ. ຜູ້ໃດ ຢູທູບເບີຄົນໃດ ຄົນລາວເນາະ ອັນນີ້ເວົ້າຄົນລາວທີ່ເຄີຍອາບແລ້ວກະບອກຄອມເມັນມາແນ່ນອນທຸກຄົນ. ມື້ນີ້ກົບຂໍເວົ້າ ເພາະວ່າກົບຍັງບໍ່ເຫັນຜູ້ໃດລົງອາບນຳຄົນລາວ ກໍເລີຍຊິກ້າວ່າເປັນຄົນແລກທີ່ອາບນ້ຳຄົງຄາ. ຖ້າຜູ້ໃດເຄີຍອາບແລ້ວກໍຄອມເມັນມາເນາະ ຢູທູບເບີ. ແຕ່ມ່ວນເດ້ລະ. Swim? ຖ່າຍເລີຍຕຸ້ຍ. ໄປໂດດຈັ່ງໃດກ່ອນ? ອາບກ່ອນເນາະ. ມາທຸກຄົນ ແກ້ເສື້ອແລ້ວ. ໂອ້ ເຢັນເວີຍ. Hello my friend. Hello, hello. ໂອ້ ເຢັນເດ້ທຸກຄົນ. Hello. Hello, hello. Oh, okay. Oh, sorry. ໂອ້ ເຢັນດີ. ອໍ ອາບແລ້ວແມ່ນ້ຳຄົງຄາ. ຄູ່ ຄູ່ Yeah, yeah. ອາບແລ້ວເນາະທຸກຄົນ. Hello. Do you know swimming? How to do swim? Do you know? Yeah. Yeah? I don't swim, but it's okay here. No, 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 no. But don't go much far. ໂອ້ ລາວຊວນລອຍນະ ບາງຄົນຫຸ້ມຜຶກເລີຍ ເພາະວ່າເຮົາລອຍ. ເອີຍຕຸ້ຍ ເອີຍຕຸ້ຍຖ່າຍວິດີໂອ. ມີກິ່ນໜ້ອຍໜຶ່ງເນາະທຸກຄົນ ກິ່ນໜຽວ. ຢາກມຸດເລີຍ. ມີກົງເບັງຢູ່ເດ້ ນີ້. ປາເຂົາລອຍໄປໄກໆ. You swim there? What I hold here? ໂອ້ ອັນນີ້ບໍ່ໃຫ້ຂ້າມນະທຸກຄົນ ຈະມີອັນນັ້ນບໍ່ໃຫ້ຂ້າມ. ອາບແລ້ວແມ່ນ້ຳຄົງຄາ. ए बाबू, ए, किनारे हो जाओ। इधर हो जाओ, इधर। हाँ, CCTV। नहीं, CCTV। इसको बोर्ड लगा दे, सैयदबाजी ना कर। Can you say my name? My name, my name. My name K9P. K9P? Yeah. Say together. K9P. K9P. Yeah. Channel, channel. YouTube. YouTube. No. No, no, YouTube. अरे, YouTube channel. अच्छा, YouTube. Yeah, अरे, YouTube channel. KNIC. Yeah. Yeah. My YouTube. अरे, लर्न, हमको समझा, अबे, हमको बोल रहा है YouTube, YouTube, तुम भी अपना नाम बोलो। हाँ, लर्न, अपना नाम बोलेंगे। ມີແຮງເດີ ຂໍໃຫ້ຫຼຸດພົ້ນຈາກບາບ. ຄົນອາບຫຼາຍເດ້ ບາງຄົນກໍບໍ່ລົງໄປໄກນະ ເດ້ ຝຣັ່ງເຂົາກໍອາບຄືກັນ. ໄອ້ຕຸ້ຍ ຖ່າຍຕອນຂຶ້ນນີ້ນະ. ຢາກມຸດເນາະທຸກຄົນ ແຕ່ວ່າອັນນີ້ນີ້ນະ ຢ້ານມັນເປັນຕິດເຊື້ອໂລກ ເລີຍບໍ່ມຸດນະ. ແຕ່ວ່າກະຄັກເນາະທຸກຄົນ ເດັກນ້ອຍເຕັມເລີຍ. Hello. ກ້າວ່າເປັນຄົນລາວຄົນແລກເນາະ ເພາະວ່າຍັງບໍ່ເຫັນຢູທູບເບີຄົນໃດເຮັດເລີຍ ວ່າເປັນຄົນລາວທີ່ວ່າອາບ. ມັນກໍຈະມີກິ່ນໜ້ອຍໜຶ່ງທຸກຄົນ. Hey! ໄອ້ຕຸ້ຍບໍ່ລົງ ໄອ້ຕຸ້ຍຍັງບາບຢູ່ ໄອ້ຕຸ້ຍຕ້ອງລົງ. Hello. Hello, hello. ໄດ້ບຸນລະ ຮຽບຮ້ອຍ ໄດ້ບຸນແລ້ວ ຄັ້ງໜຶ່ງໃນຊີວິດ ອາບແມ່ນ້ຳຄົງຄາ. ເອົາ ເບິດບາບແລ້ວບໍ່? ເບິດບາບແລ້ວ ລ້າງໄປເບິດແລ້ວເດ້. ມັນຊິບາບຢູ່ໜ້ອຍໜຶ່ງນີ້ ໄຂ່ນີ້ບໍ່ໄດ້ມຸດ ເພາະວ່າມັນຊິ Mission complete ທຸກຄົນ. ມາອິນເດຍຕ້ອງລອງເນາະ ເຮັດສິ່ງໃໝ່ໆ ເບິ່ງ ອາບຄັກດີເດ້ ເພາະວ່າກຽມນ້ຳດື່ມມາແຕ່ຫ້ອງນ້ຳແລ້ວເດ້ ວ່າຊິມາລ້າງໂຕຢູ່ນີ້ເນາະ. ນີ້ ແລ້ວກໍຜ້າເຊັດໂຕ. ຊິຄັນເນາະ. ອາບຮຽບຮ້ອຍທຸກຄົນ ມັນບໍ່ໄດ້ເປັນຢ່າງທີ່ຄິດເດ້ ທຸກຢ່າງເຮົາຈິນຕະນາການໄປເບິດ ມັນກະໂອເຄທຸກຄົນ ເຂົາເຈົ້າອາບໄດ້ ເຮົາກະອາບໄດ້ ບໍ່ເປັນຫຍັງ ລ້າງບາບໄປຮຽບຮ້ອຍ. ຕອນນີ້ກໍຊິກັບໄປອາບນ້ຳຢູ່ໂຮງແຮມນະທຸກຄົນ ເອົານ້ຳດື່ມມາລ້າງໂຕ ກໍເລີ່ມຄັນແດ່ ຄັນແດ່ໜ້ອຍໜຶ່ງ. ກໍມີຄວາມສຸກເນາະ ເບິ່ງເຂົາເຈົ້າແຮັບປີເດ້ ເພາະວ່າທຸກຄົນມານີ້ເຊື່ອວ່າການໄປອາບແມ່ນການລ້າງບາບເດ້ ໂດຍຄົນກໍແບບເຕັມໃຈ ເອັນຈອຍ ຕໍ່ໃຫ້ນ້ຳມັນຈະມີກິ່ນໜ້ອຍໜຶ່ງເນາະ ມັນຈະບໍ່ສະອາດ ໂຕແຄມນ້ຳນີ້ ເຂົາກໍບໍ່ສົນໃຈນະທຸກຄົນ ເພາະຜູ້ໃດກໍເຊື່ອວ່າຈະໄດ້ບຸນ. No? No boat? No boat. ໄອ້ຕຸ້ຍ ຂຶ້ນນີ້ຕິ. ໃຊ່ປະ? ຄືນນີ້ນະ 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 ຢູ່ນີ້ນະ.